ວິທີເຮັດບາໂຄດເນາະ ຢູ່ໃນເອັກເຊວ. ສຳລັບມື້ນີ້ຈະມາເຮັດໃນລັກສະນະແບບນີ້ເນາະ. ກ່ອນເຮົາຈະເຮັດບາໂຄດໄດ້ ເຮົາຕ້ອງໄປຕິດຕັ້ງຟອນ ເພື່ອເຮັດບາໂຄດກ່ອນເນາະ. ເຮົາຕ້ອງໄປຕິດຕັ້ງຟອນດັ່ງກ່າວເນາະ. ແລ້ວເຮົາມາຕິດຕັ້ງນຳກັນກ່ອນເນາະ. ກ່ອນອື່ນເນາະ ເຮົາກົດເຂົ້າກູເກີນໂຄມເນາະ. ສຳລັບຟອນທີ່ເຮົາຈະດາວໂຫຼດມື້ນີ້ແມ່ນໂຕນີ້ເນາະ ເຫັນບໍ່? ນີ້ເນາະ ເຮົາກົດເອັນເຕີ ແລ້ວມັນຈະໂຊມາໜ້າຕ່າງນີ້. ແລ້ວເຮົາກົດເລືອກໂຕທຳອິດນີ້ເດີ. ຖ້າຜູ້ໃດກົດເຂົ້າຕາມລິງໃຕ້ຄລິບເນາະ ມັນຈະໂຊມາໜ້າຕ່າງນີ້ເລີຍ. ແລ້ວເຮົາກົດດາວໂຫຼດຢູ່ບ່ອນນີ້ນີ້ເລີຍ. ໂອເຄ ແລ້ວມັນຈະໂຊມາແບບນີ້ເນາະ ໃຫ້ເຮົາເລືອກບ່ອນເຮົາທີ່ຈະເຊບໄວ້. ຄືຂອງຂ້າພະເຈົ້າຈະເລືອກເຊບຢູ່ໜ້າຈໍເດັສທັອບເນາະ. ຫຼັງຈາກນັ້ນໃຫ້ເຮົາກົດເຊບ. ໂອເຄ ດາວໂຫຼດສຳເລັດແລ້ວເນາະ. ຄາວດຽວເຮົາກົດອອກກໍໄດ້ເນາະ ກົດອອກໄປເບິ່ງຢູ່ໜ້າຈໍເດັສທັອບຂອງເຮົາ. ເຫັນບໍ່ເນາະ ມາແລ້ວໂຕນີ້ນີ້ເນາະ. ຫຼັງຈາກນັ້ນເຮົາກົດເມົາສ໌ໃສ່ສອງຄັ້ງ ແລ້ວຈະໂຊມາແບບນີ້ເນາະ. ເຮົາກົດໃສ່ໂຕດຸ່ມນີ້ເນາະ ກົດໃສ່ສອງຄັ້ງ. ໂອເຄ ແລ້ວເຮົາມາເລືອກກົດໃສ່ສອງຄັ້ງໂຕດຸ່ມນີ້ເນາະ. ໂອເຄ ແລ້ວໂຊມາແບບນີ້ເນາະ ໃຫ້ເຮົາມາກົດອິນສະຕໍຢູ່ເບື້ອງເທິງ. ໂອເຄ ຕິດຕັ້ງສຳເລັດແລ້ວເນາະ ເຮົາກົດອອກເລີຍ. ໂອເຄ ແລ້ວເຮົາກົດເຂົ້າເອັກເຊວ. ແລ້ວເຮົາໄປກວດເບິ່ງຟອນທີ່ເຮົາດາວໂຫຼດມາເນາະ ຄືຢູ່ບ່ອນນີ້ເນາະ. ເຫັນເນາະ ໂອເຄ ເຫັນແລ້ວ. ແລະ ສຳລັບຕໍ່ໄປເນາະ ແມ່ນເຮົາຈະມາສ້າງບາໂຄດເນາະ ຢູ່ໃນລັກສະນະຄືເຮົາເວົ້າໄປກ່ອນຫັ້ນເນາະ ແມ່ນລັກສະນະແບບນີ້ ນີ້ເນາະ. ຈະມີບາໂຄດ ແລ້ວກໍມີລະຫັດພ້ອມເນາະ ເຫັນບໍ່ ຢູ່ທາງລຸ່ມເນາະ. ໂອເຄເນາະ ເຫັນບໍ່? ແລ້ວເຮົາມາເຮັດນຳກັນກ່ອນເນາະ ເບິ່ງຕົວຢ່າງແບບນີ້ ແລ້ວມາເຮັດໃນລັກສະນະແບບນີ້ເນາະ ຄືມີລະຫັດ ແລ້ວກໍມີບາເນາະ. ກ່ອນອື່ນເນາະ ເຮົາຕ້ອງໄປກົດເຄື່ອງໝາຍເທົ່າກັບຢູ່ຫ້ອງນີ້ເນາະ. ຫຼັງຈາກນັ້ນໃຫ້ກົດເຄື່ອງໝາຍວົງຢືມ ແລະ ເຄື່ອງໝາຍດອກຈັນ ເຄື່ອງໝາຍວົງຢືມ ແລ້ວແອນເນາະ ພິມແອນ ແລ້ວກະເຮົາກົດໃສ່ໂຄດຄືຢູ່ຫ້ອງນີ້. ຫຼັງຈາກນັ້ນໃຫ້ກົດແອນອີກ ເຄື່ອງໝາຍແອນ ແລ້ວເຄື່ອງໝາຍວົງຢືມ ເຄື່ອງໝາຍດອກຈັນ ແລ້ວກະເຄື່ອງໝາຍວົງຢືມ. ຫຼັງຈາກນັ້ນໃຫ້ກົດເອັນເຕີຄັ້ງໜຶ່ງຢູ່ໃນແປ້ນພິມ. ໂອເຄ ຫຼັງຈາກນັ້ນເຮົາກັອບປີ້ສູດລົງໄດ້ເລີຍ. ໂອເຄ ຫຼັງຈາກນັ້ນໃຫ້ເຮົາໄປປ່ຽນເປັນຟອນສຳລັບບາໂຄດທີ່ເຮົາດາວໂຫຼດມາຫັ້ນນະເນາະ. ເລື່ອນລອງ. ໂອເຄ ເຫັນບໍ່ເນາະ ມາແລ້ວ ເຮົາເລືອກໂຕນີ້ ຄລິກເລືອກ. ພຽງເທົ່ານີ້ກໍສຳເລັດແລ້ວເນາະ ສຳລັບການສ້າງບາໂຄດສິນຄ້າຢູ່ໃນໄມໂຄຣຊອບເອັກເຊວຂອງເຮົາເນາະ. ໂອເຄ ສຳເລັດແລ້ວເນາະ.